ເຄ ກັບສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນເນາະ. ມື້ນີ້ເຈີຣີກະໄດ້ມີໂອກາດເນາະ ອອກຂ້າງນອກເນາະ ໄປຫາອ້າຍກຳ ເລີຍພາດູດນ້ອງ ເລີຍພາດູດນ້ອງເນາະ ນ້ອງປານີ້. ໂອ້ໂຫ ນີ້ແມ່ນນ້ອງປາ ບໍ່ແມ່ນນ້ອງຈໍລະເຂ້. ກຳລັງກະກຽມຈະດູດເນາະ. ນີ້ ພໍລະບໍ່ຮູ້ນີ້ ມາກັບອັນນ່າ ບ່າວຄົນຫຼໍ່ ຊື່ຫຍັງເກາະ? ຊື່ອາແທດ. ອາແທດ. ອາແທດ. ອາແທດເນາະ ນີ້ກໍອາແມດ ຄົນກໍອາແຕດ. ໂອເຄ ແລ້ວຖ້າລຸ້ນເບິ່ງນຳກັນເນາະ ເພາະວ່າຊ່ວງນີ້ກຳລັງຢູ່ຂັ້ນຕອນຈະກຳລັງກະກຽມເຄື່ອງດູດເນາະ ເຮົາຊິດູດສອງໜອງສາມໜອງເນາະ ໜອງກໍຢູ່ທາງຫຼັງເອງເນາະ ປະເພດທາງຫຼັງ ແລ້ວກະນີ້ແດ່ເນາະ. ໂອ້ໂຫ ວ່າຫຼາຍ ຈັກໜ່ອຍລະຈະໃຫ້ທ່ານຜູ້ຊົມເບິ່ງລະວ່າຕອນຂັ້ນຕອນດູດ ແລ້ວກະຈະເຂົ້າໄປຈັບປານຳກັນເນາະ. ຄລິບໃດລະນີ້? ຄລິບໃດລະ? ຄລິບທີໜຶ່ງ. ຄລິບທີໜຶ່ງບໍ່? ກຳລັງເປີດສາກເລີຍນະ. ຜົນຕອບແທນມັນໄດ້ດີກໍມີຄລິບ EP 2 ຕໍ່ໄປ. ໂອເຄ ໂຕນີ້ແມ່ນ EP 1 ເນາະ ກຳລັງຈະລົງດູດໃສ່ແບບເຮລິຄອບເຕີເນາະ ເອົາໃສ່ເຮລິຄອບເຕີດູດນະ. ໂອ້ໂຫ ກຽມເປັນຄັກຢ່າງແນ່ເນາະ ໂຕນີ້ເນາະ ເປັນໂຕຊ່ວຍດູດເນາະ. ໂອ້ໂຫ ເປັນ ເຮົາຈະດູດແບບອັນນ່າ ອັດຕະໂນມັດເລີຍນີ້. ໂອ້ ພຸ້ນນະ ປ້າ ເຮີ້ຍ ເຮົາຊິດູດປະມານນີ້ແຫຼະ. ໂຕນີ້ເຮົາຊິດູດ ໂຕນີ້ເປັນໜອງນ້ອຍ ໂຕນີ້ນະ ເຮົາຊິດູດໜອງນ້ອຍກ່ອນເນາະ. ໂຕນີ້ແມ່ນໜອງນ້ອຍ ເຮົາຊິດູດໜອງນ້ອຍກ່ອນ ຫຼັງຈາກນັ້ນເຮົາຈະຄ່ອຍໄປດູດໜອງໃຫຍ່ເນາະ. ໂອເຄ ເປັນແນວໃດລະ ຕິດຕາມເບິ່ງນຳກັນເນາະ EP 2 ວ່າ EP 3 EP 4 EP 5 EP 6 EP 7 EP 8 EP 9 EP 10. ມາພີ່ນ້ອງ ຮອດຂັ້ນຕອນມັນ ນ້ຳກະແຫ້ງແລ້ວເນາະ ແຫ້ງປະມານນ້ຳສ່ຳນີ້ ເບິ່ງຊິໄປງົມໄປເບິ່ງວ່າຊິໄດ້ຫຼາຍສ່ຳໃດ. ໂອເຄ ເບິ່ງປາມັນຊິໄດ້ຫຼາຍສ່ຳໃດ. ໂອເຄ ໄປນຳກັນເລີຍ ໄປ. ໄດ້ແລ້ວ ໂອ້ຍ ເອີ ໂອ້ ເອີ ໂອ້ຍ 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 ເອົາ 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 ນີ້ ໂອ້ຍ ປາເຂັງ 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 ໂອ້ຍ ໂອ້ ໂຕປາເຂັງ ໂຕບັກໃຫຍ່ ແບບນີ້ລະ ເອີ ກະປູເດ້ ເອີຍ ໂອ້ ເກັບໄປທຸກທິດທຸກແດນ ປານິນ ນີ້ ອັນນີ້ ໂອ້ ໂຕບັກໃຫຍ່ວ່າ ປາເຂັງ ເອົາເປັນສັນໄວ້ ໂອເຄ ໂອ້ໂຫ ເອົາຕົວນີ້ກ່ອນ ຕົວນີ້ມັນ ໄປ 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 ຕົກ ຕົກ ໄດ້ແລ້ວ ໂອ້ໂຫ ໂອ້ໂຫ ປາຄໍ ປາຄໍ ມາເລີຍ ເບິ່ງໃຫຍ່ ເກັບຕົ້ມຖືກກ່ອນເດີ ໄດ້ຫຼາຍແລ້ວ ໂອ້ໂຫ ໂອ້ ນີ້ນະ ເບິ່ງ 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 ພີ້ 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 ເຂົ້າມາໃກ້ໆ ນີ້ນະ ນີ້ນະ ມັນນອນຢູ່ເທິງນີ້ນະ. ໂອ້ໂຫ ສັດເອີຍ ເອົາ ເອົາໄປໃສ່ ໃສ່ແລ້ວ ສາດ ວິ່ງໄປທາງໃດວະ? ແມ່ນບໍ່? ໂອ້ໂຫ ບໍ່ໄດ້ຊ້ຳ ເບິ່ງ ຈັບດີໆ ເບິ່ງ ກອງນະ. ໂອເຄ ດຽວເຮົາຈະໄປຕໍ່ໜອງທີສອງເນາະ ໂອເຄ ໄປຕໍ່ນ້ອງທີ່ທ້ອງ. ເຮົາຈະໄປເບິ່ງປາ ເອົາມາເລີຍຫວາ ວ່າປາມັນຫຼາຍສ່ຳໃດ. ໂອເຄ ເຮົາເບິ່ງນຳກັນ ເພາະວ່າດູດປາເນາະ ໄປກິນເບຍ. ເສຍຫຼາຍ ເສຍຫຼາຍ ເສຍປຽບທີ່ບໍ່ມີຜູ້ສາວ. ໂອ້ ໂອ້ ເຫັນບໍ່? ໂອ້ ໂອ້ ປາສີທອງ. ໂອ້ ໂອ້ຍ ເດີ ຍ່າງຕາມຂອບເດີ ມັນເຫັນເດີ. ເອົາພີ້ ເອົາພີ້ ຍ່າງຕາມຂອບເດີ. ເອົາ ຈັບປາຢູ່ນ້ຳ ໂອ້ຍ ເອົາປາສີທອງປ່ອຍລະ ປາໃນນີ້ປ່ອຍໄວ້ເດີ ພໍແລ້ວ. ວ່າຈັ່ງໃດຂອງເຮົາ? ສຸດຍອດ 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 ສຸດຍອດພີ່ນ້ອງ. ປາຫຼາຍຂະໜາດ ເຮັດຫຼິ້ນຊື່ໆນະເນຍ ເຮັດຫຼິ້ນຊື່ໆ ເຮັດຫຼິ້ນຊື່ໆ ເປັນສ່ຳນີ້ລະກໍຍອມລະ ມັນເອົາແທ້ມັນສ່ຳໃດ. ບໍ່ແມ່ນ ປາ ນ້ອງ ປາ ນ້ອງ ປາ ນ້ອງ ເບິ່ງ ເບິ່ງນີ້ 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 ເບິ່ງນີ້. ປານີ້ງາມເນາະ ປານີ້ ສີ ເບິ່ງນີ້ເນາະ ໂອ້ໂຫ ຫຼາຍໆ ໜຶ່ງປາ ເຮີ້ຍ. ປາມັນໃຫຍ່ ເອີ ໃຈເຢັນ ໃຈເຢັນ. ໄດ້ປາຫຼາຍ ແຕ່ບໍ່ມີຜູ້ສາວໄປກິນນຳ. ວ່າຈັ່ງໃດ ເຈີຣີເນາະ? ໂອ້ໂຫ ສຸດຍອດເລີຍ. ມື້ໜ້າຈ້າງຜູ້ສາວພິເສດເບິ່ງ. ມື້ໜ້າບໍ່ມີໂອກາດແລ້ວ ລໍຖ້າອີກ 5 ປີຂ້າງໜ້າ. ໂອ້ຍ ໄດ້ຈັກຄູ່ບໍ່ມື້ນີ້? ໂອ້ ເຫັນບໍ່? ໂອ້ ຂ້າງຫຼັງ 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 ຫຼັງ. ເຮີ້ຍ ນີ້ໆໆ ອ້າວ ເພິ່ນລະບໍ່ຍັງເດ້ ຍັງ ຍັງປານນັ້ນໄດ້ບໍ່ປາ ເຫັນນະ ສ່ວນນີ້ເປັນປາຂໍ ເຫັນນະ ເຫັນນະ ໄປ ເອີ ເອີ ປາກິນຫຍ້າ ຫຍັງວະ ປາກິນຫຍ້າວະ ປາກິນຫຍ້າເພິ່ນວ່າ ເອົາໃສ່ນັ້ນແຫຼະ ເອົາໃສ່ນ້ຳໄປ ເດັກ ດຽວໜອງທີສອງແລ້ວ ແລ້ວຍັງຈະໄປຕໍ່ໜອງທີສາມ ໄປຕໍ່ໜອງທີສາມເບິ່ງວ່າຊິຫຼາຍປານໃດເນາະ. ໂອເຄ ເອົາ ຜົມບຸກ ໂອເຄ ໄປ ບຸກກັນ. ຂັ້ນຕອນໂຮມສະມາຊິກ ຂັ້ນຕອນ ແກ່ກັນໄປເລີຍ ແກ່ກັນໄປເລີຍ ແກ່ກັນໄປເລີຍ. ອ້າວ ຫົວໄດ້ໜ້ອຍແທ້ຫວາ. ເອົາ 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 ໂອ້ ມາ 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 ບາດດຽວ ບາດດຽວນີ້ນະ ບາດດຽວ ບໍ່ໄດ້ຂີ້ໂມ້ ມາ ໂອ້ ມາອີກແລ້ວ ບາດ ແກ່ນເບິດ ຈົກມັນໄວ້ໄດ້ບໍ່ ຕົ້ນມັນນະ ຈັບມັນ ໂອ້ໂຫ ບາດສອງ ບາດທີສອງ ກ້ຽງຕັບ. ເກີນຫາດັອກເຕີ. ນັ້ນ ນັ້ນ ເກັ່ງມາກເລີຍ. ໂອເຄ ຄືວ່າຫຼັງຈາກເຮົາດູດໜອງແລ້ວເນາະ ເພາະວ່າກໍໄດ້ປາມາຫຼາຍສົມຄວນເນາະ ເພາະເຮົາຈັກໄປກິນມາຫຼາຍເຕີບເນາະ ເພາະວ່ານີ້ກໍເປັນຂັ້ນຕອນສຸດທ້າຍວ່າຈະໃຫ້ທ່ານຜູ້ຊົມເບິ່ງເນາະ ເພາະວ່າໂຕນີ້ກໍກິນມາຫຼາຍເຕີບເນາະ. ກະປີ້ງສອງສາມຄັ້ງ ສີ່ຫ້າຄັ້ງກໍຍັງບໍ່ໝົດເທື່ອ ແຕ່ວ່າມັນກໍເລີ່ມຊິເຂົ້າແລງແລ້ວເນາະ ຕາເວັນກໍເລີ່ມລົງແລ້ວເນາະ ເຮົາພາກັນກິນມາຫຼາຍເຕີບ. ອັນນີ້ ໂອເຄ ນີ້ກໍຄືບັນຍາກາດເນາະ ບັນຍາກາດທີ່ເຮົາມາກິນຢູ່ນອກເນາະ ຢູ່ເຮືອນອ້າຍກຳນີ້ ກໍຢູ່ທົ່ງຢູ່ນາ ເຮັດໄຮ່ເຮັດນາແຫຼະ. ນີ້ກໍຈ້າງອັນນ່າ ພໍ່ຄົວມາພິເສດເລີຍສຳລັບມື້ນີ້. ເຮົາຈ້າງພໍ່ຄົວມາພິເສດເລີຍສຳລັບມື້ນີ້ເນາະ ປີ້ງປາໂດຍສະເພາະເລີຍສຳລັບມື້ນີ້ເນາະ. ເພາະວ່າລາວວ່າປີ້ງແຊບໆ ປີ້ງຈາກໃສ ປີ້ງມາແຕ່ອັນນ່າ ວັງວຽງຊະເບາະ. ເອົາ ໄກ່ກໍຫຼາຍເຕີບເນາະ ໃຜຢາກກິນໄກ່ກໍສັ່ງໄດ້ ມື້ໜ້າພາໄປ. ໂຕລະ 200,000. ໂຕລະ 200,000 ຫຼຽນ. ກ້າກິນບໍ່? ໂອເຄ ໂອເຄ ແນ່ ປາກຳລັງປີ້ງຢູ່ນີ້ ໃກ້ສຸກແລ້ວ ແຕ່ວ່າເປັນຂັ້ນຕອນສຸດທ້າຍເນາະ. ດຽວຈະໃຫ້ທ່ານຜູ້ຊົມເບິ່ງວ່າປີ້ງປາໄດ້ຈັ່ງໃດ. ນີ້ເປັນປາ ແຕ່ວ່າບໍ່ໃຫ້ເບິ່ງແບບຕອນປາເຮົາປີ້ງເມື່ອກີ້ ເປັນປາໃຫຍ່ ເປັນປາຄໍ່ ປາເຂັງ ເປັນປາດຸກ ປາໄນຫັ້ນນະ ມັນບໍ່ໃຫ້ເບິ່ງເມື່ອກີ້ຫັ້ນນະ. ເມຍເບິ່ງເມື່ອກີ້ວ່າມົວແຕ່ກິນຢ່າງດຽວເນາະ ເພາະວ່າບໍ່ໃຫ້ເບິ່ງວ່າ ໂອ້ໂຫ ຫິວຂະໜາດເນາະ. ນີ້ ໂສມໜ້າອັນນ່າ ພໍ່ຄົວ ໂສມໜ້າພໍ່ຄົວເນາະ. ພໍ່ຄົວເພິ່ນວ່າປີ້ງປາໃສ່ໝາກແດກວ່າຊັ້ນ. ໂອເຄ ເພິ່ນກໍຈັດໄປໃຫ້ກິນເນາະ. ແຕ່ວ່າຫວັງວ່າຊິມີຄັ້ງຕໍ່ໄປອີກເນາະ. ລໍຖ້າອີກ 4-5 ປີ. 4-5 ປີ. ໂອ້ຍ ຄົງຊິບໍ່ລໍຖ້າແລ້ວນີ້ນະ. ປານີ້ກະແຊບໆ ພີ່ນ້ອງ ມັນເປັນປາອັນນ່າ ປາປາກເນາະ. ເບິ່ງຢູ່ໃນຮູບຄືຊິນ້ອຍເນາະ ແຕ່ຕົວຈິງໃຫຍ່ເດ້ ໂຕລະ 2-3 ຂີດພຸ້ນແຫຼະ. ຕົວນີ້ນະ ນີ້ຍັງລໍຖ້າປີ້ງຢູ່ນີ້ນະ. ໂອເຄ ແຕ່ວ່າມາມື້ນີ້ເນາະ ແຕ່ວ່າເສຍດາຍເນາະ ບໍ່ມີຜູ້ສາວເນາະ ບໍ່ມີຄົນເຢັນເບຍໃຫ້ ແລ້ວບໍ່ມີຄົນປີ້ງປາໃຫ້ ກໍເລີຍອາສາຜູ້ບ່າວນີ້ປີ້ງໃຫ້ເນາະ ສຳລັບມື້ນີ້ຫັ້ນນະ. ໂອເຄ ບ່າວຄົນຫຼໍ່ເນາະ. ແຕ່ວ່າຄລິບນີ້ກໍຊິບໍ່ມີຫຍັງຫຼາຍເນາະ ກໍຊິຂໍຈົບພຽງເທົ່ານີ້. ຖ້າວ່າຈະ ຫວັງວ່າຈະມີຄລິບຕໍ່ໄປເນາະ ປິກນິກຕໍ່ໄປ ຫຼືວ່າຊິໄປຕ່າງໆຫັ້ນນະ ກໍຝາກກົດໄລກົດແຊ ແລ້ວກົດ Subscribe ຕິດຕາມຊ່ອງ KTP ໄປເດີ ເພື່ອເປັນກຳລັງໃຈ ແລ້ວພົບກັນໃນຄລິບຕໍ່ໄປ. ໂອເຄ ຂໍຂອບໃຈ.